ເຈົ້າ ສະບາຍດີ, ຂ້າພະເຈົ້າຖືວ່າຊື່ວ່າ ຈັນທະວົງ ພາມິສິດເນາະ ຫຼືຫຼາຍໆຄົນເອີ້ນຂ້າພະເຈົ້າວ່າ ອາເລັກສ໌. ມື້ນີ້ຂ້າພະເຈົ້າກະດີໃຈທີ່ໄດ້ມາຮ່ວມງານນີ້ ໄດ້ການເຊື້ອເຊີນຈາກຜູ້ຈັດງານເນາະ ແລ້ວກະທາງຜູ້ຮ່ວມເນາະ ຄູ່ຮ່ວມກະຄືບິດຄວິກນີ້ ເພິ່ນກະ ຈິງໆພວກເຮົາກະໄດ້ໄປມີການສົນທະນາເວົ້າເລື່ອງການເງິນຫຼາຍເທື່ອ. ແຕ່ວ່າຂ້າພະເຈົ້າໄດ້ມາເວົ້າຢູ່ເວທີນີ້ ເຮົາຈະບໍ່ໄດ້ມາເວົ້າເນື່ອງຈາກວ່າເປັນງານບລັອກເຊນ ແຕ່ວ່າຂ້າພະເຈົ້າມາເວົ້າຢູ່ນີ້ເລື່ອງຂອງມາແຊປະສົບການວ່າເຮົາເຮັດຫຍັງຈັ່ງໃດ ແລ້ວກະເພື່ອວ່າເຮົາເຫັນຫຍັງ ບັນຫາຫຍັງໃນສັງຄົມ ແລ້ວກ່ອນຊິມາເກີດເປັນອີຊີໂກ້ເນາະ ມີຜູ້ຢັ້ງຢືນ ອັນນີ້ກ່າວນະ ມີທ່ານຮອງກົມນີ້ເນາະ ໄອ້ໜູ ເພິ່ນຢັ້ງຢືນວ່າມື້ທີ່ຂ້າພະເຈົ້າຊິເຮັດອີຊີໂກ້ ຂ້າພະເຈົ້າຍ່າງໄປຫາເພິ່ນ ມື້ຄືນນີ້ກະລົມກັນ ແລ້ວກະວ່າໄປເລົ່າໃຫ້ເພິ່ນຟັງວ່າເຮົາເຮັດເພື່ອແກ້ບັນຫາຫຍັງໃຫ້ກັບສັງຄົມ. ແລ້ວມື້ນີ້ຂ້າພະເຈົ້າຊິ ບັນຫາທຳອິດຂອງສັງຄົມຂອງບ້ານເຮົານີ້ເນາະ ແມ່ນວ່າເງິນ ບໍ່ແມ່ນແຕ່ເງິນເຮົາເນາະ ເງິນທຸກປະເທດມັນອ່ອນຄ່າໄວ ມັນອ່ອນຄ່າໄວ ແລ້ວເຮົາບໍ່ຮູ້ວ່າຊິເກັບເງິນຈັ່ງໃດ ແມ່ນບໍ່? ບັດນີ້ເຮົາຊິໄປລົງທຶນກັບແມ່ນຫຍັງກະຊ່າງ ເຫັນນະ ມັນຕ້ອງເປັນເງິນກ້ອນໃຫຍ່. ຕອນນັ້ນທີ່ຂ້າພະເຈົ້າເຫັນບັນຫາ ແລ້ວຂ້າພະເຈົ້າຊິເລົ່າໃຫ້ຟັງແບບລະອຽດ ອັນນີ້ສ້າງແຮງບັນດານໃຈເນາະ ແຕ່ວ່າກະບໍ່ໄດ້ ມາເບິ່ງກ່ອນວ່າຂ້າພະເຈົ້າແມ່ນໃຜ. ອັນນີ້ຂ້າພະເຈົ້າຂໍແນະນຳຕົວເອງເນາະ ຂ້າພະເຈົ້າເປັນຜູ້ອຳນວຍການໃຫຍ່ຂອງກຸ່ມບໍລິສັດຄຳພູວົງ ແລ້ວກະຂ້າພະເຈົ້າ ເມື່ອກີ້ແນະນຳກັນໄປແລ້ວເນາະ ຂ້າພະເຈົ້າເປັນອຳນວຍການຂອງອີຊີໂກ້ ແລ້ວກະເຮົາເປັນໂຮງງານເຮັດເລື່ອງຂອງໂຮງງານທັນສະໄໝເນາະ ອາດຈະເປັນໂຮງງານໃຫຍ່ທີ່ສຸດໃນລາວ ນະ ປັດຈຸບັນນີ້. ແລ້ວກະຂ້າພະເຈົ້າຢູ່ໃນເປັນຮອງປະທານສະມາຄົມເຄື່ອງປະດັບ ແລະ ອັນຍະມະນີລາວ ທີ່ຈິງກະເປັນຮອງປະທານໃນສະມາຄົມນັກທຸລະກິດໜຸ່ມແຫ່ງຊາດເນາະ. ລ່າສຸດນີ້ ອີຊີໂກ້ຂອງພວກເຮົາກະໄດ້ຮັບລາງວັນສະຕາດອັບດີເດັ່ນຢູ່ໄຕ້ຫວັນເນາະ ກະຖືວ່າເປັນສະຕາດອັບທີ່ມາແຮງທີ່ສຸດໃນ 2025 ນີ້. ອັນນີ້ແມ່ນສິ່ງທີ່ພວກເຮົາເຮັດ ຄ່ອຍໄປທາງໃດລະເນາະນີ້ ມັນຕ້ອງໄປທາງຫຼັງ ໄປທາງໜ້າ ມັນບໍ່ໄປ. ຈິງໆ ຄັນແຊ ອັນນີ້ທີມງານກະບອກວ່າ ຂ້າພະເຈົ້າກຳລັງຊິລອນປຶ້ມອອກມາເດືອນໜ້າ. ກະອັນນີ້ເຫັນບັນຫາຂອງສັງຄົມ ຫຼາຍໆຄົນກະບອກ ເຮົາກະເລີຍບອກວ່າຊິຂຽນປຶ້ມເລື່ອງຂອງ ຊື່ປຶ້ມແມ່ນ Easy Money Smart Finance ເນາະ. ແຕ່ວ່າອັນນັ້ນຈຶ່ງວ່າກັນເນາະ ອັນນີ້ກະເປັນແຮງບັນດານໃຈໜຶ່ງ. ເຮົາກັບມາເວົ້າເລື່ອງຂອງອີຊີໂກ້ໃຫ້ຟັງ. ອັນນີ້ແມ່ນຂ້າພະເຈົ້າເວົ້າໄປແລ້ວ ຫຼາຍປີທີ່ຜ່ານມາ ຂ້າພະເຈົ້າບອກວ່າຄວາມທ້າທາຍຫຼັກຂອງຄົນລາວເຮົາແມ່ນວ່າເກັບເງິນແລ້ວມັນເສຍມູນຄ່າ ແລ້ວກະຕ່າງປະເທດກະແຮ່ງໜັກ. ຄັນຄິດບໍ່ອອກວ່າມັນເສຍມູນຄ່າແນວໃດ ບັດນີ້ເຮົາເອີ້ນວ່າ purchasing of power ນີ້ນະ ເວລາເຮົາໄປຊື້ເຄື່ອງ ເຮົາເກັບເງິນໄວ້ມື້ນີ້ ເຟີເຄີຍຖືກຖ້ວຍເທົ່າໃດ 20 ພັນ ເຟີ 50 ພັນ ແມ່ນບໍ່? ປັດຈຸບັນນີ້ເຟີຖ້ວຍ 50 ພັນຖືກ ແມ່ນບໍ່? ມື້ນີ້ນີ້ໄປຊື້ເຟີ ຮ້ານເຟີຮ້ານໃດຂາຍ 50 ພັນ ຖືວ່າ ໂອ້ ຮ້ານນີ້ຂາຍຖືກ ແຕ່ແຕ່ກີ້ມັນ 20 ພັນເດ້ ເມື່ອ 10 ປີກ່ອນ. ສະແດງວ່າກຳລັງການຊື້ຂອງເຮົາຫັ້ນນະ ມູນຄ່ານະ ມັນໜ້ອຍລົງ. ອັນນັ້ນແມ່ນສິ່ງທີ່ຂ້າພະເຈົ້າຄິດ. ບັດນີ້ເຮົາລອງມາທົບທວນວ່າ ເອີຍ ລະແມ່ນຫຍັງແດ່? ເວົ້າເລື່ອງ 10 ປີກ່ອນນະ ອັນນີ້ຈິງໆ ແລ້ວກະເວົ້າເລື່ອງ 8 ປີ 10 ປີກ່ອນ ຕັ້ງແຕ່ປີ 2018 17 18 ເນາະ ພວກເຮົາຂຽນໂຄງການນີ້ຂຶ້ນມາ. ເຮົາກະເລີຍບອກວ່າມີຫຍັງແດ່ຕອນນັ້ນທີ່ຈະເຮັດໃຫ້ເງິນມັນ ຫຼືວ່າເຮັດໃຫ້ເຮົານີ້ເຂົ້າເຄື່ອງມືທາງດ້ານການເງິນໄດ້ ເຮົາເຂົ້າເຖິງງານຕະຫຼາດຫຼັກຊັບ ຕອນນັ້ນກະຍັງເປັນເລື່ອງໃໝ່ສຳລັບຄົນລາວ ແລ້ວກະດິນເນາະ ກະຕ້ອງໄດ້ໃຊ້ເງິນກ້ອນໃຫຍ່. ທາງເລືອກໜຶ່ງທີ່ຂ້າພະເຈົ້າເຫັນຕະຫຼອດລະແມ່ນເລື່ອງຄຳ ລະທຸລະກິດເຮົາກະເຮັດເລື່ອງຄຳມາເນາະ. ອັນນີ້ກະບໍ່ແມ່ນວ່າເວົ້າວ່າເຊຍເຮົາ ແຕ່ອັນນີ້ມັນເປັນພື້ນຖານທີ່ດຽວນີ້ຄົນຍອມຮັບ. ແຕ່ວ່າສິ່ງໜຶ່ງທີ່ເປັນບັນຫາເລື່ອງຂອງຄຳຄືມັນແພງ ແລ້ວກະສຳລັບໄວໜຸ່ມ ໄວໜຸ່ມລະມັນແພງ ແລ້ວກະກວ່າຊິຖອນເງິນຊື້ຄຳໄດ້ບາດໜຶ່ງ ມັນໃຊ້ເງິນຈຳນວນຫຼາຍ. ຂ້າພະເຈົ້າຈື່ບໍ່ຜິດ ຄຳຕອນນັ້ນ 2018 ແມ່ນມູນຄ່າ 8 ລ້ານກີບ ແລະ 8 ລ້ານກີບ ຕອນນັ້ນເງິນເດືອນຄົນນີ້ໜ້າຈະຢູ່ປະມານ 2 ລ້ານ ເງິນເດືອນຂັ້ນຕ່ຳກະປະມານລ້ານຫົກ ຄົນໄດ້ແທ້ໆກະປະມານ 2 ລ້ານ 2 ລ້ານ 5 ສະແດງວ່າກວ່າຊິຖອນເງິນຊື້ຄຳໄດ້ 1 ບາດ ຕ້ອງໃຊ້ເວລາຢູ່ 4 ເດືອນເນາະ. ບັດນີ້ 4 ເດືອນ ອັນນີ້ເວົ້າແບບບໍ່ກິນບໍ່ຢາກເລີຍເດ້ເນາະ ຈຶ່ງຖອນຊື້ຄຳໄດ້ 1 ບາດ. ແຕ່ວ່າຖ້າສົມມຸດວ່າເຈົ້າຕ້ອງໃຊ້ຈ່າຍອີ່ຫຍັງຕ່າງໆ ບາງຄົນກະໃຊ້ເວລາ 10 ເດືອນ 12 ເດືອນ. ບັດນີ້ກວ່າຊິຖອນເງິນໄດ້ໄປຮອດຈຸດນັ້ນ ຄຳຂຶ້ນ ແມ່ນບໍ່? ຍ່າງໄປຮອດຮ້ານປຶບ ຄຳຂຶ້ນເປັນ 8 ລ້ານ 8 ລ້ານ 6 ບໍ່ພໍ ກັບມາໃໝ່ ໄດ້ໄປຖອນໃໝ່. ບາງຄົນກະໄດ້ໂອກາດ ບາງຄົນກະເສຍໂອກາດ. ບາງຄົນນະຖອນດົນໄປແລ້ວກະມັນມີເຫດໃຫ້ຕ້ອງຈ່າຍເງິນ ເຮັດເອົາໄປເອົາມາແລ້ວເຮົາບໍ່ສາມາດລົງທຶນໄດ້. ອັນນີ້ເປັນແຮງບັນດານໃຈເຮັດໃຫ້ຂ້າພະເຈົ້າເນາະ ຢາກເຮັດອີຊີໂກ້ເນາະ. ຈິງໆແລ້ວ ອັນນີ້ຂ້າພະເຈົ້າຈະເວົ້າສະໄລຕໍ່ໄປ. ປັດຈຸບັນນີ້ອີຊີໂກ້ມາຮອດສະເຕຈນີ້ກ່ອນ ອັນນີ້ຕາມສະໄລເລີຍ. ອີຊີໂກ້ມາຮອດຄຳທີ່ເອີ້ນວ່າຄຳ 2.0 ເນາະ. ໝາຍເຖິງວ່າຄຳ physical ທີ່ເຮົານີ້ເອີ້ນວ່າຄຳ 1.0 Easy Go ເຮົານີ້ມາຢູ່ໃນເຟສທີ່ເອີ້ນວ່າຄຳ 2.0 ກໍຄືຄຳຢູ່ໃນແພລດຟອມລະ ຄຳໃນດິຈິຕອນ ແລ້ວເພື່ອໃຫ້ເຂົ້າກັບງານບລັອກເຊນຂອງພວກເຮົາ ຂ້າພະເຈົ້າເລີຍມາເວົ້າເລື່ອງນີ້ສະເພາະ ອັນອື່ນເຮົາບໍ່ໄດ້ເວົ້າເນາະ. ເຮົາບອກວ່າ ອໍ ຊັ້ນ ຈິງໆແລ້ວ ຄຳເຮົາກຳລັງຈະກ້າວເຂົ້າໄປເປັນຄຳ 3.0. ຄຳ 3.0 ແມ່ນຫຍັງ? ຄຳ 3.0 ແມ່ນເຮົາຊິກ້າວເຂົ້າໄປເປັນບລັອກເຊນ. ບລັອກເຊນເຮັດຫຍັງບາດນີ້? ບລັອກເຊນເຮັດວ່າ ຈິງໆຄຳຖາມໃນສັງຄົມຕະຫຼອດ ເອີຍ ຄຳເຈົ້າມີແທ້ບໍ່? ແມ່ນບໍ່? ທີ່ຈິງ Easy Go ນີ້ໜ້າຈະເປັນບໍລິສັດທີ່ມີເງິນຄ້ຳປະກັນຫຼາຍທີ່ສຸດໃນ ສປປ ລາວ ນະປັດຈຸບັນນີ້ ເພາະເຮົາມີເງິນຄ້ຳກັບທະນາຄານທຸລະກິດ 200 ຕື້ ໃນການເຮັດທຸລະກຳຊື້ຂາຍຄຳເນາະ. ນອກຈາກນັ້ນ ພວກເຮົາຍັງມີເງິນສົດ ແລ້ວກະຄຳທີ່ເປັນແບັກໜຶ່ງຕໍ່ໜຶ່ງ ໝາຍເຖິງວ່າ ເຮົາມີຄຳຕົວຈິງ ທຸກໆລູກຄ້າທີ່ມາຊື້ຄຳກັບເຮົາ ເຮົາກໍຈະມີຄຳ ຕ້ອງຊື້ຄຳແບັກໄວ້ເນາະ ເພື່ອວ່າປ້ອງກັນບໍ່ໃຫ້ເວລາຄຳຂຶ້ນຫຼືຄຳລົງ ເຮົາຈະບໍ່ໄດ້ຂາດທຶນ ບໍລິສັດກໍບໍ່ໄດ້ຂາດທຶນ ແລ້ວກໍຮັບປະກັນວ່າລູກຄ້າມາຖອນຄຳ. ນອກຈາກນີ້ເຮົາກໍຍັງມີເງິນຄ້ຳປະກັນກັບທະນາຄານທຸລະກິດ. ແຕ່ວ່າທັງນີ້ທັງນັ້ນ ເຮົາເອງກໍຮູ້ດີວ່າ ຖ້າເຮັດໃຫ້ພວກເຮົາຈະເຮັດໄປຢູ່ກວ່ານີ້ ພວກເຮົາເອງກໍຕ້ອງໄດ້ມີຄວາມໂປ່ງໃສກວ່ານີ້. ແລະແມ່ນຫຍັງ ເຕັກໂນໂລຢີຫຍັງຄືສ້າງຄວາມໂປ່ງໃສທີ່ສຸດ? ເຮົາກໍມາຕີໂຈດກັນໃນທີມງານຂອງພວກເຮົາ ບລັອກເຊນກໍຄືຄຳຕອບ. ອັນນີ້ສິ່ງທີ່ຂ້າພະເຈົ້າ ແລ້ວຂ້າພະເຈົ້າຈະຄ່ອຍໆອະທິບາຍໃຫ້ໄປເນາະ. ແຕ່ກັບມາເວົ້າເລື່ອງຂອງ Easy Go ມັນບໍ່ຖືກກັນກັບຂ້ອຍເດ້ນີ້ ມັນບໍ່ໄປ. ບັດນີ້ເຮົາກັບມາເວົ້າເລື່ອງຄຳ ສ້າງແຮງບັນດານໃຈເລື່ອງຄຳ. ບັດນີ້ເຮົາກັບມາເບິ່ງວ່າເປັນຫຍັງຂ້າພະເຈົ້າຈຶ່ງເລົ່າເລື່ອງຄຳ ເພາະວ່າຄຳແທ້ໆນີ້ ເຮົາເປັນສັນຍາ ສັນຍາລາວເປັນຮາກຖານຂອງຄວາມໝັ້ນຄົງ. ພໍ່ແມ່ເຮົານີ້ແຕ່ດຶກດຳບັນມາ ເຮົາຈະບອກໃຫ້ຄົນຊື້ຄຳ ແມ່ນບໍ່? ມັນຈະເຂົ້າໃຈງ່າຍກວ່າ. ແຕ່ຈິງໆແລ້ວນະ ຂ້າພະເຈົ້າກໍເປັນຜູ້ໜຶ່ງທີ່ເລີ່ມສຶກສາເລື່ອງບິດຄອຍຕັ້ງແຕ່ເວບກ່ອນໜ້ານີ້ເນາະ ຕັ້ງແຕ່ປີ 2019 2018 2019 ກ່ອນບິດຄອຍທີ່ຂຶ້ນ ແລ້ວກໍແຄຣຊ ແລ້ວກໍຂຶ້ນມາໃໝ່. ຂ້າພະເຈົ້າກໍເປັນຄົນສຶກສາ. ຕອນນັ້ນເຮົາເວົ້າເລື່ອງບິດຄອຍຫຼາຍ ຄູ່ໆໄປກັບຊ່ວງເຮັດຄຳ. ຕອນບິດຄອຍຂຶ້ນ ມີແຕ່ຄົນມາຂໍຮຽນນຳ, ບິດຄອຍລົງ ມີແຕ່ຄົນມາຮ້າຍ. ເຂົາເຈົ້າກໍເລີຍວ່າ ເອີ ຊ່າງແຫຼະ ຊິເຊົາເວົ້າເລື່ອງບິດຄອຍຊະ. ແຕ່ເຮົາຍັງລົງທຶນຢູ່ເດີ, ອັນນີ້ກໍຕ້ອງເວົ້າຢູ່ເທິງເວທີ, ເຮົາຍັງລົງທຶນ ຍັງສຶກສາຢູ່, ແຕ່ບໍ່ບອກໃຜ, ບໍ່ໂພສລົງເຟສບຸກ. ເພາະວ່າບັດນີ້ຄືກັນກັບຄຳ, ຄືກັນກັບຄຳເລີຍ. ດຽວນີ້ຄົນກໍເລີ່ມເຮັດໃຫ້ມັນສະດວກສະບາຍຂຶ້ນ. ຄົນຊື້ ເວລາຊື້ກຳໄລເຂົາບໍ່ໄດ້ຂອບໃຈເດ້, ເວລາຂາດທຶນມາເຂົາຈະຮ້າຍ. ທັງໆທີ່ວ່າເຈົ້າຫັ້ນນະ ຈິງໆແລ້ວເຮົາຈຶ່ງມາອະທິບາຍວ່າຄຳມັນແມ່ນຫຍັງ. ບັດນີ້ເຮົາຕ້ອງມາໄລ່ວ່າປູ່ຍ່າຕາຍາຍເຮົາຊື້ຄຳເຮັດຫຍັງ? ເຮົາຊື້ຄຳນະ ມັນຄືແອັດເຊັດ ມັນຄືຊັບສິນ ແລ້ວເຮົາທ້ອນ ມັນບໍ່ເສື່ອມມູນຄ່າ. ເປັນຫຍັງມັນຄືບໍ່ເສື່ອມມູນຄ່າ? ເພາະຄຳນັ້ນ ທີ່ບອກວ່າມັນບໍ່ເສື່ອມມູນຄ່ານະ ຍ້ອນເງິນທຸກສະກຸນນະ ມັນເສື່ອມມູນຄ່າລົງ ແມ່ນບໍ່? ແຕ່ວ່າຄຳມັນຂຶ້ນ ມັນເລີຍຮັກສາມູນຄ່າຂອງມັນໄວ້. ຜູ້ໃດຮູ້ຈັກເງິນທົບຕົ້ນບໍ່? Compounding interest ນີ້ນະ ເວລາທີ່ເຂົາເຈົ້າມີສະຖິຕິຍ້ອນຫຼັງເລີຍເນາະ ຕັດ 3 ປີນີ້ທີ່ຄຳຂຶ້ນມະຫາສານນີ້ ເຂົາເຈົ້າບອກວ່າຄຳນີ້ນະ ຄືຂຶ້ນແບບເງິນທົບຕົ້ນ ທົບຕົ້ນ ທົບຕົ້ນນີ້ນະ ຄຳຂຶ້ນສະເລ່ຍ 20 ປີທີ່ຜ່ານມານີ້ ມັນຂຶ້ນຢູ່ປະມານ 7% 7.8% ຕໍ່ປີ ຕະຫຼອດ 20 ປີທີ່ຜ່ານມາ. ຖ້າທ່ານຊື້ຄຳໄວ້ 1 ບາດ ຕັ້ງແຕ່ 20 ປີກ່ອນ ທ່ານຈະເທົ່າກັບ ທ່ານຈະໄດ້ຜົນຕອບແທນ 7.8% ທົບຕົ້ນທຸກໆປີເນາະ. ເງິນທົບຕົ້ນ 7% ທຸກປີ ສະແດງວ່າປະມານ 8% ນີ້ ສະແດງວ່າ 7 ປີ ທ່ານຈະໄດ້ສອງເທົ່າ ແລະອີກ ແປວ່າຊື້ຄຳ 1 ບາດ 20 ປີກ່ອນ 7 ປີ ທ່ານຈະໄດ້ເທົ່າກັບເງິນທີ່ທ່ານລົງທຶນໄປສອງ ອີກ 20 ປີ ທ່ານຈະໄດ້ເງິນເທົ່າກັບສີ່ເດ້ ມັນທົບຕົ້ນໄປຈັ່ງຊັ້ນ ແລະອີກ 7 ປີ ມັນຈະໄດ້ທົບເງິນເທົ່າກັບແປດ. ອັນນັ້ນຄືຫຼັກການຂອງເງິນທົບຕົ້ນ. ຄຳມັນສະທ້ອນແບບຊັ້ນມາຕະຫຼອດເນາະ. ເຮົາເບິ່ງ history ແລ້ວເຮົາເບິ່ງວ່າ ເປັນຫຍັງຄຳມັນຄືຂຶ້ນໄວຂຶ້ນບາດນີ້? ຍ້ອນເລື່ອງຂອງການພິມຄ່າເງິນອີ່ຫຍັງຕ່າງໆເນາະ. ຜູ້ໃດທີ່ສຶກສາເລື່ອງຂອງການລົງທຶນຈະຮູ້ດີເນາະວ່າມັນເປັນຫຍັງ. ບາດນີ້ເຮົາມາເບິ່ງ ກ່ອນເຮົາຊິເຮັດ Easy Go ເຮົາມາເບິ່ງວ່າບັນຫາຂອງເຮົາແມ່ນຫຍັງ. ໜຶ່ງເນາະ ບັນຫາຂອງການຊື້ຄຳແມ່ນມັນບໍ່ມີບ່ອນເກັບຮັກສາເນາະ. ບາງຄົນກໍບໍ່ມີບ່ອນເກັບຮັກສາ ບາງເວລາເປີດຮ້ານຄຳກໍຈຳກັດ. ຮ້ານຄຳພູວົງ ສາຂາທຳອິດຢູ່ຕະຫຼາດເຊົ້າ ແມ່ນບໍ່? ຕະຫຼາດເຊົ້າເປີດກະ 9 ໂມງເຄິ່ງ ບໍລິການກະ 10 ໂມງ 4 ໂມງຮ້ານຄຳກະປິດລະ. ອັນນີ້ແມ່ນທີໜຶ່ງທີ່ເຮົາເຮັດ ແລະຊື້ແຕ່ລະເທື່ອກະຕ້ອງໃຊ້ເງິນຈຳນວນຫຼາຍ ຄືຂ້າພະເຈົ້າເວົ້າໄປເນາະ ແຕ່ວ່າມັນບໍ່ສ້າງແຮງບັນດານໃຈໃຫ້ກັບນ້ອງໆ. ຂ້າພະເຈົ້າກໍເລີຍວ່າ ອີກອັນໜຶ່ງທີ່ຂ້າພະເຈົ້າບໍ່ເວົ້າ ບໍ່ກ້າເວົ້າຊະ ແຕ່ຈິງໆ ໄປຊື້ຄຳຢູ່ຮ້ານຄຳພູວົງ ມັນໄດ້ຕໍ່ຄິວ ບໍ່ຂຽນໃນສະໄລ ແຕ່ເວົ້າຢູ່ນີ້ ໄປແລ້ວມັນໄດ້ຕໍ່ຄິວດົນ ມັນບໍ່ສະດວກ. ບາງຄົນນີ້ ບາງເທື່ອນີ້ນະ ມັນຕໍ່ຄິວເປັນຊົ່ວໂມງເດ້. 30 ນາທີ ຊົ່ວໂມງໜຶ່ງເນາະ ທັງໆທີ່ເຮົາກໍມີຮ້ານຢູ່ນີ້ສີ່ຫ້າສາຂາຢູ່ນະຄອນຫຼວງ ແຕ່ໄປທຸກຮ້ານ ໄປທຸກສາຂາ ມັນມີຄິວ ມັນບໍ່ໄດ້ເຂົ້າແລະຊື້ໄດ້ທັນທີ. ຫຼາຍຄົນກໍຮູ້ສຶກວ່າ ເອີຍ ບໍລິການບໍ່ດີ. ບໍ່ແມ່ນ ເຮົາກໍຕ້ອງ first come first service ຫັ້ນແຫຼະ ແຕ່ວ່າກໍຍັງຄົນຫຼາຍ ພວກເຮົາກໍຍັງບໍລິການບໍ່ທັນເນາະ. ອັນນັ້ນກໍເປັນບັນຫາທີ່ພວກເຮົາເຫັນ ແຕ່ວ່າພວກເຮົາເອງກໍ ນອກຈາກນັ້ນ ສິ່ງທີ່ຂ້າພະເຈົ້າບໍ່ໄດ້ຂຽນໃນສະໄລກໍຄື ຄົນອາຍ ຄົນໄປຊື້ຄຳນ້ອຍໆ ເຂົາເຈົ້າຮູ້ສຶກອາຍ ສະໄໝກ່ອນ. ສະແດງວ່າເປັນຫຍັງຄືຕ້ອງຊື້ຄຳເປັນບາດ ເປັນນັ້ນ ເພາະເຂົາເຈົ້າຮູ້ສຶກວ່າໄປຊື້ຄຳໜຶ່ງຫຸນຂ້ອຍອາຍ ສະນັ້ນຂ້ອຍຢາກທ້ອນເງິນຊື້ກ້ອນໃຫຍ່ໆເລີຍ. ອັນນີ້ກໍເປັນເພນພອຍໃນສັງຄົມ ທັງໆທີ່ເຮົານີ້ຢາກບອກໃຫ້ຄົນນະລົງທຶນ ບອກໃຫ້ຄົນເລີ່ມທ້ອນຊື້ທ້ອນຫຍັງ ເຮົາກໍເລີຍເອົາເຕັກໂນໂລຊີມາໃຊ້. ເຮົາຈິນຕະນາການແບບຊີ້ ບາດນີ້ ເຮົາຈິນຕະນາການວ່າເຮົານີ້ຄືຂົວ ບາດນີ້ ເພື່ອວ່າເຮົາຢາກເຊື່ອມຕໍ່ກັບໄວໜຸ່ມ ເຮົາຢາກເຊື່ອມຕໍ່ກັບຄົນລຸ້ນໃໝ່ ເຮົາຢາກເຮັດໃຫ້ສັງຄົມລາວເຮົາມັນໜ້າຢູ່ຂຶ້ນ. ເຮົາເລີຍບອກວ່າ ຊັ້ນຂ້ອຍເປັນພໍ່ຄ້າຄຳ ຊັ້ນຂ້ອຍລອງເຮັດ ເຮົາສ້າງຄວາມເຊື່ອໝັ້ນດັ້ງເດີມເນາະ ຄືເຮົາເຂົ້າໃຈແລ້ວວ່າຄຳນີ້ມັນມີຄວາມໜ້າເຊື່ອຖື ໃຜກໍຍອມຮັບ ໂດຍສະເພາະຍຸກປັດຈຸບັນນີ້ ທີ່ມະຫາອຳນາດໂລກເລີ່ມເກັບຄຳ ຫຼາຍໆປະເທດເນາະ ທະນາຄານກາງນີ້ເກັບຄຳ ແຕ່ອັນນີ້ເຮົາເວົ້າຕັ້ງແຕ່ 7-8 ປີກ່ອນ. ເຮົາບອກວ່າ ຊັ້ນເຮົາເຊື່ອມຕໍ່ເລື່ອງວຽກນີ້ເຂົ້າມາສູ່ອະນາຄົດ ເຮົາກໍເລີຍເຮັດ. ບາດນີ້ເຮົາກໍເລີຍບອກວ່າ ຊັ້ນເຮັດຈັ່ງໃດໃຫ້ຄົນຊື້ຄຳ ຊື້ຄຳແລ້ວມັນສະດວກ. ເຮົາກໍເລີຍບອກວ່າ ເຈົ້າສາມາດຊື້ຂາຍຖອນ ແລ້ວກະໄດ້ ແລ້ວກະສາມາດໄປສາຂາໃດກໍໄດ້ ໄປຖອນຢູ່ຮ້ານຄຳພູງສາຂາໃດກໍໄດ້ ບໍ່ມີຄ່າທຳນຽມເນາະ ນະປັດຈຸບັນນີ້ ແລ້ວກະຊື້ຄຳໄດ້ຕະຫຼອດ 24 ຊົ່ວໂມງ. ມັນໄປແກ້ເພນພອຍເລື່ອງຂອງການຈຳກັດເວລາ ຊື້ຄຳກໍຈະໄປແກ້ບັນຫາເລື່ອງວ່າ ເຈົ້າຊື້ເທົ່າໃດກໍໄດ້ ມີເງິນ 100,000 ກໍເລີ່ມຊື້ໄດ້ລະ. ແລະຈິງໆໃນຟີເຈີຂອງລະບົບພວກເຮົານີ້ນະ ມັນມີຫຼາຍຟີເຈີທີ່ຂ້າພະເຈົ້າຢາກແນະນຳຢູ່ໃນນີ້ອີກວ່າ ທ່ານສາມາດ DCA ໄດ້ ບໍ່ຕ້ອງໃຊ້ສະໝອງເລີຍ ໃຊ້ແຕ່ຄວາມຮູ້ນ້ອຍໆ ໜ້ອຍໜຶ່ງ ກໍຄືທ່ານຄວນຈະທ້ອນເງິນຢ່າງໜ້ອຍ 10 ເປີເຊັນຂອງທ່ານໄວ້ກັບການລົງທຶນເນາະ ແລະໃຫ້ລະບົບນະມັນຕັດໂອໂຕເມຕິກທຸກໆເດືອນເລີຍ ແລະເຮັດໄປແບບຊັ້ນ 36 ງວດ ທ່ານຈະມີເງິນທ້ອນ ແລະເງິນທີ່ທ່ານທ້ອນໄວ້ ນອກຈາກມັນບໍ່ເສຍມູນຄ່າແລ້ວ ມັນຈະເພີ່ມມູນຄ່າຂອງມັນອີກ 7.8 ເປີເຊັນໂດຍສະເລ່ຍ. ເຫັນບໍ່? ອັນນັ້ນສິ່ງທີ່ພວກເຮົາອອກແບບໄວ້ ແລ້ວກະຂ້າພະເຈົ້າຄິດວ່າຫຼາຍໆບໍລິສັດກະເຮັດຈັ່ງຊີ້ ຄື Bitquick ກະເຮັດເນາະ ມີອັນນັ້ນ ອັນນີ້ກະເປັນເຄື່ອງມື. ນອກຈາກນີ້ນະ ການຊື້ຂາຍຄຳນີ້ ເຮົາກໍເບິ່ງວ່າ ໂອ້ ຄົນຢາກກຳໄລເຮັດຈັ່ງໃດ? ຄົນຢາກຂາດທຶນເຮັດຈັ່ງໃດ? ຄົນຢາກກຳໄລແມ່ນຊື້ຖືກແລ້ວຂາຍແພງເນາະ. ຄົນຕອນນີ້ນີ້ແມ່ນຊື້ແພງແລ້ວຂາຍຖືກ. ເຫດຜົນຍ້ອນຫຍັງ? ເຫດຜົນຍ້ອນອາລົມເດ້. ສະນັ້ນ ຈິງໆແລ້ວນະ ທ່ານຢາກລວຍນີ້ ທ່ານຕ້ອງສຶກສານຳເດີ້ ວ່າເຮົາໃຊ້ແອັບນີ້ນະ ມັນມີເຄື່ອງມືຫຍັງໃຫ້ຂ້ອຍໃຊ້ແດ່ ແມ່ນບໍ່? ດຽວນີ້ແອັບນີ້ມັນສາມາດຕັ້ງໄດ້ວ່າ ເວລາຄຳລົງເທົ່າໃດຂ້ອຍຈຶ່ງຊິຊື້ ເວລາຄຳຂຶ້ນເທົ່າໃດຂ້ອຍຈຶ່ງຊິຂາຍ. ເຈົ້າຊື້ 48 ລ້ານ ຫຼືວ່າເຈົ້າຊື້ 45 ລ້ານ ເຈົ້າຕ້ອງຕັ້ງຂາຍ 46 47 48. ເວລາເຈົ້າຢາກຊື້ອັນນັ້ນ ແລ້ວເຈົ້າກໍຕ້ອງ ເວລາຊິຊື້ຄືນ ເຈົ້າກໍຕ້ອງຕັ້ງຊື້ໃຫ້ມັນຖືກກວ່າເນາະ ປັດຈຸບັນນີ້ໜ້ອຍໜຶ່ງ. ແລະທີ່ສຳຄັນເນາະ ທີ່ຂ້າພະເຈົ້າຈະບອກວ່າ ທ່ານຈຳເປັນຕ້ອງບໍ່ all in ເພາະການຊື້ຄຳມັນຄືການລົງທຶນ ມັນບໍ່ແມ່ນການພະນັນເດ້. ເພາະອັນນີ້ຄືການລົງທຶນ ເຮົາຈະບໍ່ all in ກັບທຸກຢ່າງທີ່ເຮົາລົງທຶນເນາະ ເພາະທຸກຢ່າງມັນມີຄວາມສ່ຽງໝົດ. ແລ້ວລະການບໍ່ all in ເນາະ ການບໍ່ all in ອັນນີ້ກະແມ່ນການທີ່ເຮົາບໍ່ all in ນີ້ນະ ມັນເຮັດໃຫ້ເຮົານີ້ນະ ສາມາດບໍລິຫານຄວາມສ່ຽງໄດ້. ຂ້າພະເຈົ້າ ອັນນີ້ແມ່ນກ່ອນທີ່ ອັນນີ້ເຮົາວິເຄາະກ່ອນທີ່ເຮົາຊິເຮັດແອັບ ນະ ປັດຈຸບັນນີ້. ການຊື້ຄຳແຕ່ລະເທື່ອໃຊ້ເວລາດົນ ລູກຄ້າກຸ່ມເກົ່າ ແມ່ນບໍ່? ບັດນີ້ເຮົາລະ ອັນນີ້ກໍເປັນຫົກຂໍ້ທີ່ຂ້າພະເຈົ້າວິເຄາະ. ອັນນີ້ແຜນນີ້ແຕ່ 8 ປີກ່ອນ ໝໍນີ້ 8 ປີກ່ອນເຮົາວິເຄາະແນວນີ້ ກ່ອນເຮົາຊິສ້າງແອັບຂຶ້ນມາເນາະ. ບັດນີ້ເວລາເຮົາສ້າງແອັບແລ້ວລະ ອັນນີ້ກໍເປັນຫ້າຂໍ້ທີ່ເຮົາ ກ່ອນ ອັນນີ້ກໍເປັນສະໄລ 8 ປີກ່ອນເນາະ ປີ 2018 17 18 ທີ່ຂ້າພະເຈົ້າໄປຂໍທາງພາກລັດ ຂ້າພະເຈົ້າກໍເອົາບົດນີ້ໄປນຳສະເໜີ. ແຕ່ກໍບໍ່ແມ່ນເລື່ອງຫຍັງທີ່ວ່າມັນສະດວກສະບາຍເນາະ. ອັນນີ້ຂ້າພະເຈົ້າກໍແນະນຳວ່າ ອັນນີ້ເປັນຫຍັງ ເຮົາມີແຮງບັນດານໃຈມາຈາກຫຍັງ ເຮົາຢາກໃຊ້ຫຍັງກັບໃຜ ຕອນນີ້ ບັດນີ້ ແຕ່ກໍບໍ່ແມ່ນເລື່ອງງ່າຍ. ຂ້າພະເຈົ້າກໍເວົ້າເລີຍວ່າມັນກໍບໍ່ແມ່ນເລື່ອງງ່າຍ. ແອັບ Easy Go ກໍຄືຜ່ານຜ່າກັບຄືສະຕາດອັບທຸກໆເຈົ້າ. ກວ່າເຮົາຊິເຮັດ ກວ່າເຮົາຊິເຮັດໄດ້ ເຮົາກໍຂຽນໃສ່ເຈ້ຍກ່ອນ. ເຮົາຂຽນໃສ່ເຈ້ຍກ່ອນ ເຮົາລອງລົງທຶນກ່ອນ. ບັດນີ້ຕໍ່ມາເຮົາກໍເຮັດໃສ່ຊອບແວ. ເຮົາຊື້ຊອບແວນີ້ ໃຊ້ເວລານີ້ ເຮົາກໍຊື້ຊອບແວມາ. ຈິງໆມັນມີເວີຊັນຂອງເຮັດ LINE OA ອີກ. ຫຼັງຈາກທີ່ຂ້າພະເຈົ້າຂຽນໃສ່ເຈ້ຍ ໂອ້ ແລ້ວລະ ລອງເບິ່ງ. ກ່ອນໜ້າຂຽນໃສ່ເຈ້ຍນີ້ ໃຫ້ພະນັກງານເຮັດກ່ອນອີກ. ເຮົາໃຫ້ເງິນ ເຮົາເອີ້ນວ່າ Provident Fund ຄືໃຫ້ເງິນສະຫວັດດີການພະນັກງານ ແລະໃຫ້ພະນັກງານຊື້ຄຳ. ເຮົາເອົາເງິນສ່ວນໜຶ່ງສົມທົບໃຫ້ພະນັກງານເດືອນລະ 200,000 200,000 200,000 200,000. ໃຫ້ພະນັກງານມີຈິດສຳນຶກໃນການທ້ອນ ແລ້ວມາເບິ່ງວ່າ 2 ປີນີ້ພະນັກງານເລີ່ມມີຢູ່ມີກິນ ເລີ່ມມີຢູ່ມີກິນ ເລີ່ມມີເງິນທ້ອນ ຂ້າພະເຈົ້າເລີຍ ອັນນີ້ມັນດີ ເຮົາກໍເລີຍມີແນວຄິດ ແລ້ວກໍຈົດໄວ້ໃນ business plan ເຮົາວ່າ ມື້ໃດມື້ໜຶ່ງຂ້ອຍຊິເຮັດອັນນີ້ແຫຼະ ເພາະມັນດີຕໍ່ສັງຄົມ. ແຕ່ເຮົາກໍບໍ່ໄດ້ເຮັດເລີຍເດ້ ເພາະວ່າຕອນນັ້ນ ຄັນເຮັດຕັ້ງແຕ່ປີ 2017 2016 ມັນຍັງບໍ່ຕອບໂຈດສັງຄົມ ເພາະຕອນນັ້ນນະ ເລື່ອງຂອງດິຈິຕອນຍັງບໍ່ມາແຮງແບບ ນະ ປັດຈຸບັນນີ້ ເຮົາຈົດໄວ້. ອັນນີ້ ຫຼັງຈາກນັ້ນ ເຮົາມາເລີ່ມເຮັດອັນ Easy Go ແທ້ໆ ແມ່ນ 2020 ລະມາເລີ່ມເຮັດຂຽນ business plan ແທ້ໆ ລະເຮົາມາ launch ຕອນປີ 2021 ເນາະ. ກະໃຊ້ ຊ່ວງນັ້ນແມ່ນຊ່ວງໃດຮູ້ບໍ່? ຊ່ວງໂຄວິດ. ຊ່ວງໂຄວິດ ມັນບໍ່ມີຫຍັງໃຫ້ເສຍລະເດ້ ອີ່ຫຍັງກໍປິດໝົດລະເດ້. ຊັ້ນແຜນໜຶ່ງກໍບໍ່ໄດ້ ແຜນສອງກໍບໍ່ໄດ້ ແຜນສາມກໍບໍ່ໄດ້ ແຜນສີ່ກໍບໍ່ໄດ້ ແຜນຫ້າ ຫຍິບແຜນທີຫ້າມາເຮັດ ແລ້ວຈຶ່ງເກີດມາເປັນແອັບນະປັດຈຸບັນນີ້ ແມ່ນບໍ່? ຈິງໆຫັ້ນ ຂ້າພະເຈົ້າກໍຍັງມີຫຼາຍໆເລື່ອງທີ່ເວົ້າເລື່ອງຂອງແອັບເນາະ ນະ ຟີເຈີທີ່ຂ້າພະເຈົ້າໄດ້ເລົ່າກ່ອນໜ້ານັ້ນ ບໍ່ແມ່ນເລື່ອງຂອງທ່ານສາມາດຊື້ຂາຍຄຳຖອນ ກຳນົດຊື້ຂາຍ ຕັ້ງແຜນສະສົມ ວາງແຜນທາງການເງິນໄດ້ ແລ້ວກະເຮັດເບິ່ງປະຫວັດໄດ້ເນາະ. ຈິງໆເຮົາຍັງຊິມີຫຼາຍຟີເຈີທີ່ໃຫ້ໃຊ້. ຈິງໆດຽວນີ້ເຮົາກໍມີກຣາຟໃຫ້ຕີເສັ້ນໄດ້ເນາະ ແຕ່ສ່ວນຫຼາຍຄົນໃຊ້ບໍ່? ກໍບໍ່. ເຮົາໄປເບິ່ງ ໂອ້ ຄົນໃຊ້ໜ້ອຍເນາະ ແຕ່ວ່າກະຕໍ່ໄປກໍຍັງມີຫຼາຍໆຟີເຈີທີ່ທ່ານໃຊ້ໄດ້ເນາະ. ເຮົາຍັງມີອັນ ຊື້ຄຳໃຫ້ກັນ ຊື້ຄຳ ລັກຊື້ຄຳໃຫ້ຜູ້ສາວກໍມີເດ້ ຟີເຈີເນາະ. ບາງເທື່ອກໍເປັນຟີເຈີໜ້າຮັກ ແຕ່ກໍກຳລັງຊິ launch ໄວໆນີ້ແຫຼະ. ແລ້ວກໍຈິງໆເພິ່ນບໍ່ໃຫ້ເວົ້າອັນສິ່ງທີ່ຍັງບໍ່ໃຫ້ອອກເນາະ ຂ້າພະເຈົ້າກໍເລີຍອາດຈະບໍ່ໄດ້ເວົ້າໄດ້. ແຕ່ວ່າເພື່ອວ່າໃຫ້ມັນເຂົ້າກັບທີມງານ ຂ້າພະເຈົ້າກໍ ມັນບໍ່ໄປເນາະ ອັນນີ້ເນາະ ສົງໄສມັນຖ່ານໝົດ. ບັດນີ້ຂ້າພະເຈົ້າ ເພື່ອວ່າໃຫ້ເວົ້າໃຫ້ມັນເຂົ້າທີມງານ ເປັນຫຍັງຂ້າພະເຈົ້າຄືມາເວົ້າເລື່ອງຂອງບລັອກເຊນ ແລ້ວກະເລື່ອງຂອງ Easy Go ຄືຂ້າພະເຈົ້າເວົ້າແລ້ວວ່າ ດຽວນີ້ເຮົາມາເວົ້າຢູ່ໃນງານຂອງບລັອກເຊນ ແລ້ວຂ້າພະເຈົ້າກໍຄິດວ່າ ຄຳເອງເນາະ ເຮົາຕ້ອງການຄວາມໜ້າເຊື່ອຖື ເຮົາຕ້ອງການການຢັ້ງຢືນ ທັງໆທີ່ຊິບອກວ່າຂ້ອຍນີ້ກໍຢັ້ງຢືນແລ້ວວ່າຂ້ອຍມີຄຳ ແລ້ວຂ້ອຍກໍເອົາເງິນຂ້ອຍໄປຝາກໄວ້ກັບທະນາຄານທຸລະກິດອີກເດ້ ແຕ່ກໍເພື່ອວ່າຄວາມສະບາຍໃຈຂອງຜູ້ຊົມໃຊ້ ພວກເຮົາເລີຍມີ ອັນນີ້ເປັນ master plan ທີ່ເຮົາກໍເລີຍບອກວ່າ ຊັ້ນເຮົາກໍເອົາລະບົບເທັກໂນໂລຊີທີ່ຈະສາມາດກວດສອບໄດ້ ສາມາດສ້າງຄວາມໂປ່ງໃສໄດ້ ມາເປັນໜຶ່ງໃນ ecosystem ຂອງເຮົາ. ອັນນີ້ກໍເປັນແຜນໄລຍະຍາວທີ່ພວກເຮົາຈະເຮັດ. ເຮົາມາເບິ່ງວ່າບລັອກເຊນຄືຫຍັງ ແລ້ວເປັນຫຍັງ? ບລັອກເຊນເນາະ ບລັອກເຊນກໍຈະກາຍມາເປັນເວີຊັນ 3.0 ມີສາມເລື່ອງທີ່ເຮົາຈະເຮັດ. ໜຶ່ງ ມັນແກ້ໄຂບໍ່ໄດ້ ບໍ່ມີໃຜມາແກ້ໄຂ history ຂອງທ່ານໄດ້ ຫຼື ຄືຂ້ອຍອອກໃບບິນດິຈິຕອລໃຫ້ເຈົ້າແລ້ວ ເຈົ້າສາມາດໄດ້ໃບນັ້ນເລີຍ ປະຫວັດການຊື້ຂາຍຂອງເຈົ້າມັນຈະຢູ່ຊັດເຈນຢູ່ຕະຫຼອດ. ໂປ່ງໃສ ມີຄວາມໂປ່ງໃສ ແລ້ວກະຖ້າຕໍ່ໄປມັນກະ ບລັອກເຊນນີ້ມັນມີຄວາມໂປ່ງໃສ ມັນກໍເລີຍໄປໄດ້ທຸກທີ່ ມັນກໍເລີຍ globalize ເນາະ. ອັນນີ້ແມ່ນສິ່ງທີ່ເກີດຂຶ້ນແທ້ໆ ອັນນີ້ເປັນແຮງບັນດານໃຈ ເຮັດໃຫ້ພວກເຮົາຢາກພັດທະນາໄປເນາະ. ບັດນີ້ ອັນນີ້ກໍເປັນຄຳໝັ້ນສັນຍາທີ່ຂອງພວກເຮົາເວົ້າໃນນາມຂອງ Easy Go ແລະ ໃນນາມ ນອກຈາກພວກເຮົາຈະໃຫ້ຄວາມຮູ້ທາງດ້ານການເງິນ ພະຍາຍາມພັດທະນານີ້ ແລ້ວພວກເຮົາເອງກໍບໍ່ໄດ້ຄິດວ່າຕ້ອງການແຂ່ງຂັນ ຫຼືວ່າເຮັດຫຍັງ ສ້າງ ecosystem ພວກເຮົາຕ້ອງການແຂ່ງຂັນ ຫຼືວ່າສ້າງ ecosystem ໃຫ້ຢູ່ລາວມັນໜ້າຮັກ ວ່າຊັ້ນຊະ. ເຮົາບໍ່ໄດ້ເບິ່ງວ່າຄົນທີ່ຂາຍຄຳຄືກັບເຮົາ ຫຼືວ່າບັນດາຮ້ານຄຳ ຮ້ານຄ້ານີ້ນະ ເປັນຄູ່ແຂ່ງ ແຕ່ວ່າພວກຂ້າພະເຈົ້າເບິ່ງວ່າເຂົາເຈົ້ານີ້ເປັນພັນທະມິດ. ເມື່ອຂ້າພະເຈົ້າເບິ່ງວ່າອັນນີ້ຄື partner ຫຼືພັນທະມິດ ສິ່ງທີ່ພວກເຮົາເບິ່ງ ເຮົາກໍເລີຍວ່າບໍ່ໄດ້ຈຳເປັນຕ້ອງໄດ້ເອົາລູກຄ້າສະເພາະແຕ່ຢູ່ລາວອີກ. ບັດນີ້ເວລາເຮົາເວົ້າສອງເລື່ອງ ບັດນີ້ບລັອກເຊນມັນຊິມາແກ້ໄຂ ນອກຈາກສາມເລື່ອງທີ່ຂ້າພະເຈົ້າເວົ້ານີ້ ສິ່ງທີ່ມັນຊິແກ້ໄຂອີກສີ່ເລື່ອງນີ້ເນາະ ມັນຄືມັນໄປຕ່າງປະເທດໄດ້ຫັ້ນແຫຼະໄປ ແລ້ວກະມັນມີລະບົບ backup ໄວ້ຕະຫຼອດ ເພາະມັນມີ time stamp ເນາະ. ໜຶ່ງໃນສິ່ງທີ່ເປັນສະເໜ່ທີ່ສຸດ ຄືຂ້ອຍປິດບັນຊີປຶບ ມັນຈະມີ time stamp ໄວ້ປຶບ ອັນນີ້ຖືວ່າຈົດກັນໄວ້ແລ້ວເນາະ. ຄັນບລັອກເຊນຂອງບິດຄອຍແມ່ນທຸກໆ 10 ນາທີ ຄັນຜູ້ໃດສຶກສາບິດຄອຍແທ້ໆ ກໍຈະປິດບລັອກທຸກໆ 10 ນາທີ. ອັນນີ້ເຮົາກຳລັງດີໄຊຢູ່ວ່າຊິເຮັດຈັ່ງຊັ້ນ. ນັ້ນຄວາມໝາຍຄືທ່ານເອງ ຕໍ່ໄປຖ້າວ່າເຮົາໄປຮອດຈຸດນັ້ນ ລູກຄ້າຂອງ Easy Go ທຸກໆທ່ານຈະໄດ້ ເຮົາເອີ້ນວ່າ digital receipt ເປັນບລັອກເຊນ. ອັນນີ້ແມ່ນຄວາມຝັນເນາະ ຍັງໃຊ້ຄຳວ່າຄວາມຝັນທີ່ພວກເຮົາຢາກກ້າວໄປ. ອັນນີ້ຂ້າພະເຈົ້າກໍໄດ້ເວົ້າເລັກໆນ້ອຍໆວ່າ ເລື່ອງຂອງບລັອກເຊນຄື ຫົວໃຈຂອງມັນກໍຄືຄວາມໂປ່ງໃສ ຍົກລະດັບຄຳຈາກຊັບສິນດັ້ງເດີມມາເປັນຊັບສິນດິຈິຕອລ ແລະ ຍົກຈາກຊັບສິນດິຈິຕອລເປັນຊັບສິນທີ່ globalize. ອັນນີ້ແມ່ນສິ່ງທີ່ເປົ້າໝາຍຂອງພວກເຮົາ ແລ້ວກໍສ້າງຄວາມເຊື່ອໝັ້ນ, ບໍ່ໄດ້ສ້າງຄວາມເຊື່ອໝັ້ນຂອງບໍລິສັດ ແຕ່ສ້າງຄວາມເຊື່ອໝັ້ນໃຫ້ກັບລະບົບ. ເຮົາເຊື່ອວ່າແນວນັ້ນເນາະ, ເຮົາຄິດວ່າຖ້າວ່າເຮັດຈັ່ງຊັ້ນໄດ້ ເພາະວ່າຂ້າພະເຈົ້າເຊື່ອວ່າພວກເຮົາເອງແມ່ນຂາຍຄວາມເຊື່ອໝັ້ນ. ຖ້າວ່າຄົນຂາດຄວາມເຊື່ອໝັ້ນ, ຄົນກໍບໍ່ສາມາດຊື້ຂາຍກັບເຮົາໄດ້. ສະນັ້ນພວກເຮົາຢາກຍົກລະດັບໂຕນີ້ໃຫ້ໄປແລ້ວ ແລ້ວກໍໄປອີກ. ອັນນີ້ມັນຈຶ່ງ ເມື່ອມັນເປັນບລັອກເຊນແລ້ວ ແລ້ວມັນກໍຈະກາຍມາເປັນສິ່ງໜຶ່ງທີ່ຈະເກີດຂຶ້ນແນ່ໆ ກໍຄື Gold Token ຫຼື ເຄື່ອງມືປ້ອງກັນຄວາມສ່ຽງເນາະ. ເພາະວ່າມັນເກີດໃນນັ້ນ ແລະ ຕໍ່ໄປຈິນຕະນາການງ່າຍໆ ຕໍ່ໄປຂ້າພະເຈົ້າເອີ້ນວ່າ ຕໍ່ໄປອັນນີ້ມັນບໍ່ແມ່ນເທຣນເນາະ, ມັນບໍ່ແມ່ນຄືແຟຊັນ, ອັນນີ້ມັນຈະເປັນເທຣນ ເມກາເທຣນທີ່ຈະເກີດຂຶ້ນຕໍ່ໄປ. ຫຼັງຈາກຍຸກດິຈິຕອນແລ້ວ ນ້ອງໆກໍຈະເຫັນວ່າຕໍ່ໄປອີກ 2 ປີ 3 ປີ ຫຼື 5 ປີ ມັນກໍຈະເປັນຍຸກຂອງພວກທີ່ເຂົາເຈົ້າເວົ້າວ່າເວັບ 3.0 ແລ້ວກໍເມື່ອ 3.0 ເກີດຂຶ້ນແທ້ໆແລ້ວ ເມື່ອເຮົາເຮັດບລັອກເຊນ ຫຼື ຫຼາຍໆບໍລິສັດເຮັດບລັອກເຊນ ສິ່ງທີ່ຈະເກີດຂຶ້ນໄປອີກເຟສຕໍ່ໄປ ເຊິ່ງຫຼາຍຄົນອາດຈະຄິດວ່າມັນບໍ່ເກີດເນາະ, ແຕ່ຫຼາຍຄົນກໍຄິດວ່າມັນຊິເກີດ ຄືເຮົາມາຮ່ວມງານນີ້ ຄືຕະຫຼາດເຮົາມັນຈະເປີດກວ້າງ, ເຮົາຈະບໍ່ມີພົມແດນບາດນີ້. ແປວ່າສິ່ງໜຶ່ງທີ່ເກີດຂຶ້ນແທ້ໆ ຄືເຮົາສາມາດຈ່າຍເງິນ ຊື້ຄຳ ຈ່າຍເງິນອີ່ຫຍັງກໍໄດ້ຕໍ່ໄປ ເພາະມັນເຂົ້າຢູ່ໃນບລັອກເຊນເລີຍເດ້ເນາະ, ມັນເຂົ້າຢູ່ໃນຄຣິບໂຕເຄີເຣນຊີໄປລະ. ມັນຈະເປັນລະບົບໂທເຄີນໄນສ໌ ອັນນັ້ນແມ່ນສິ່ງທີ່ ແລ້ວຕະຫຼາດເຮົາມັນຊິໃຫຍ່ຂຶ້ນ ກວ້າງຂຶ້ນ. ເຮົາບໍ່ໄດ້ມີຄົນແຕ່ 6-7 ລ້ານຄົນລະຕໍ່ໄປ, ສະແດງວ່າເຮົາມີຄົນ 7,000 ລ້ານຄົນໃຊ້ອີໂຄຊິສເຕັມດຽວກັນ. ອັນນັ້ນແມ່ນຄວາມຝັນຂອງທາງບໍລິສັດເຮົາ ທີ່ຄິດວ່າ ເອີຍ ອັນນັ້ນຕ່າງຫາກທີ່ມັນຄືຄວາມມີສະເໜ່. ເຮົາບໍ່ໄດ້ລົງທຶນສ່ຳນີ້ ແຕ່ວ່າສິ່ງທີ່ເກີດຂຶ້ນ ມັນຕ້ອງໄປເບິ່ງ core value ວ່າມັນຕ້ອງໂປ່ງໃສ ເຊື່ອໃຈໄດ້ ທຸກຄົນເຂົ້າໃຈເຖິງມັນ. ເຮົາຄ່ອຍໆເຮັດ ແລ້ວເຮົານະຢາກເອົາຄົນລາວໄປສູ່ຕະຫຼາດນັ້ນເນາະ, ເອົາຜູ້ໃຊ້ນີ້ແຫຼະ ເອົາຜູ້ໃຊ້ນີ້ແຫຼະເປັນ user ແລ້ວຜູ້ໃຊ້ນີ້ແຫຼະເປັນສ້າງປະສົບການໃຫ້ຜູ້ໃຊ້. ຫຼັງຈາກທີ່ ອັນນີ້ກໍຫຼັງຈາກທີ່ມັນກາຍມາເປັນບລັອກເຊນ ແລ້ວມັນເປັນອັນໃດໄດ້ ມັນກໍຊິມາເປັນ DeFi ເນາະ ຕໍ່ໄປ ແມ່ນບໍ່? ຖ້າຜູ້ໃດສຶກສາເລື່ອງບລັອກເຊນ ສຶກສາເລື່ອງ tokenize ຜູ້ໃດທັນຍຸກໄອ້ນັ້ນ Rabbit ບໍ ຫຼືວ່າ Bunny Swift ບໍ ອັນນີ້ແມ່ນຍຸກນີ້ເນາະ. ຜູ້ໃດເຂົ້າຕະຫຼາດຄຣິບໂຕ 3-4 ປີກ່ອນ ຈະຮູ້ຄຳວ່າ DeFi ເນາະ, ດຽວນີ້ບໍ່ຮິດກັນລະ ແຕ່ຍັງມີເນາະ Uniswap ອີ່ຫຍັງຕ່າງໆ ພວກນີ້ເປັນຕະຫຼາດ DeFi. DeFi ມາຈາກ Decentralized Finance ເນາະ, ເປັນຕະຫຼາດທີ່ກະຈາຍສູນ. ອັນນີ້ມັນກໍເປັນຂໍ້ເຊື່ອມຕໍ່ຂອງຕະຫຼາດລາວ ແລ້ວກໍເປັນການສ້າງ. ສິ່ງທີ່ຂ້າພະເຈົ້າເລົ່າໃຫ້ມື້ນີ້ໃຫ້ຟັງ ກໍຄືວ່າທັງໝົດທັງມວນທີ່ຂ້າພະເຈົ້າສະຫຼຸບໃຫ້ຟັງ ກໍຄືພວກເຮົາເລີ່ມຈຸດຕົ້ນມາຈາກຈຸດນ້ອຍໆ ຈາກການຢາກແກ້ບັນຫາໃຫ້ໃຜ ແລ້ວພວກເຮົາມີຝັນໃຫຍ່. ພວກເຮົາບອກວ່າພວກເຮົາຢາກເຮັດກ້າວໄປນຳກັນນີ້ນະ ຍ້ອນວ່າຢາກມີຝັນໃຫຍ່. ແຕ່ວ່າກວ່າຊິກ້າສ້າງຕັ້ງຂຶ້ນມາໄດ້ໃນນາມຂອງບໍລິສັດສະຕາດອັບ ສິ່ງທີ່ສຳຄັນທີ່ສຸດຄືມັນຕ້ອງແກ້ບັນຫາໃຫ້ສັງຄົມ, ແກ້ບັນຫາໃຫ້ຜູ້ໃດຜູ້ໜຶ່ງ. ມັນບໍ່ສາມາດເຮັດຂຶ້ນມາໄດ້ຍ້ອນວ່າຜູ້ໃດຜູ້ໜຶ່ງ ເອີຍ ຜູ້ນີ້ເຮັດດີ ຂ້ອຍຢາກເຮັດນຳ. ຄັນວ່າເຮົາຄິດແບບຊີ້ ເຮົາຈະບໍ່ເປັນສະຕາດອັບທີ່ດີເນາະ. ອັນນີ້ຂ້າພະເຈົ້າກໍຖືວ່າໄດ້ມາແນະນຳໃນມຸມມອງຂອງບໍລິບົດຂອງທາງບໍລິສັດຂ້າພະເຈົ້າ ໄດ້ມາເວົ້າໃນວິໄສທັດທີ່ເຮົາຈະກ້າວໄປໃຫ້ເຂົ້າກັບທີມງານ ແລ້ວກໍໄດ້ມາແຊໄອເດຍ ໄດ້ມາແຊປະສົບການໃຫ້ກັບຜູ້ຟັງໄດ້ຟັງ ວ່າມັນຄວນຈະເປັນແນວໃດແທ້ກ່ຽວກັບເລື່ອງ ແລ້ວກະອັນນີ້ຂ້າພະເຈົ້າກະຄື ເຮົາຈະເວົ້າເລື່ອງຂອງ regulation alignment ອີ່ຫຍັງຕ່າງໆເນາະ. ຂ້າພະເຈົ້າກະ blockchain ກະເກີດມາ ມັນກະ proof of reserve ຄືຂ້າພະເຈົ້າໄດ້ເວົ້າແຫຼະ ມັນສ້າງຄວາມໜ້າເຊື່ອຖື ມັນສ້າງເລື່ອງຂອງຄວາມຮັບຜິດຊອບຕໍ່ສັງຄົມ ຄວາມຮັບຜິດຊອບຕໍ່ຜູ້ບໍລິໂພກນຳເນາະ. ອັນນີ້ແມ່ນຂ້າພະເຈົ້າກະຄິດວ່າເປັນ road map ທີ່ພວກເຮົາວາງໄວ້. ອັນນັ້ນກະທັງໝົດທັງມວນນີ້ກະເປັນສິ່ງທີ່ພວກເຮົາໃນນາມຂອງກຸ່ມບໍລິສັດຄຳພູວົງ ແລະກະທາງບໍລິສັດ EasyGo ຂອງພວກເຮົາຕ້ອງການເດີນໄປ. ກະສິ່ງໜຶ່ງທີ່ຂ້າພະເຈົ້າເຊື່ອໝັ້ນຄື ພວກເຮົາຍັງຮັບຜິດຊອບຕໍ່ສັງຄົມເຕັມທີ່, ຮັບຜິດຊອບຕໍ່ລູກຄ້າເນາະ ແລະຂ້າພະເຈົ້າເນັ້ນຢ້ຳວ່າການລົງທຶນມັນມີຄວາມສ່ຽງເນາະ. ພວກທ່ານເອງ ສິ່ງໜຶ່ງທີ່ທ່ານຕ້ອງໄດ້ຄວາມເຂົ້າໃຈເນາະ ເພາະວ່າຢູ່ນີ້ ສ່ວນຫຼາຍທີ່ອອກມາຢູ່ນີ້ ສ່ວນໜຶ່ງກໍແມ່ນບໍລິສັດທາງດ້ານການເງິນ ແລ້ວກໍເປັນບໍລິສັດທາງດ້ານການລົງທຶນ. ເຮົາເອງຕ້ອງມີຄວາມຮັບຜິດຊອບຕໍ່ເງິນເຮົາເອງ. ເຮົາຕ້ອງສຶກສາກ່ອນ. ການລົງທຶນທີ່ດີທີ່ສຸດແມ່ນການລົງທຶນກັບການສຶກສາ ວ່າເຮົາກຳລັງເຮັດຫຍັງຢູ່, ເຮົາກຳລັງເອົາເງິນໄປເຮັດຫຍັງຢູ່. ແລະ ເພາະວ່າມີຫຼາຍຕໍ່ຫຼາຍຄອມເມັນ ຫຼືຫຼາຍຕໍ່ຫຼາຍອັນທີ່ສົ່ງເຂົ້າມາຫາຂ້າພະເຈົ້າ ແລ້ວກໍມີຄວາມບໍ່ເຂົ້າໃຈ. ຂ້າພະເຈົ້າກໍເລີຍມີຄວາມເປັນຫ່ວງ ກໍເລີຍ ມື້ກີ້ຄືເວົ້າແຫຼະເນາະ ວ່າຢາກຂຽນປຶ້ມ. ແຕ່ວ່າສິ່ງໜຶ່ງຂ້າພະເຈົ້າກໍໄດ້ຮັບຟັງກັບຜູ້ໃຊ້ບໍລິການຕະຫຼອດ ຫຼືວ່າລູກຄ້າເຮົາຕະຫຼອດ ແລ້ວພວກເຮົາພະຍາຍາມເອົາຄອມເມັນເຫຼົ່ານັ້ນນະເປັນແຮງບັນດານໃຈ ແລ້ວກໍມາປັບປຸງບໍລິສັດພວກເຮົາຕະຫຼອດເວລາເນາະ. ແຕ່ວ່າຫຼາຍໆຢ່າງມັນກໍອາດຈະປັບບໍ່ຖືກ ບໍ່ທັນໃຈກັບຜູ້ໃຊ້ໜ້ອຍໜຶ່ງເນາະ. ຂ້າພະເຈົ້າກໍຕ້ອງຍອມຮັບ. ແຕ່ວ່າສິ່ງທີ່ເຮົາເວົ້ານະ ອັນນີ້ຄື pilot project ທີ່ພວກເຮົາຄິດວ່າມັນຊິສ້າງຄວາມໂປ່ງໃສ ຄວາມປອດໄພໃຫ້ກັບລູກຄ້າ ແລ້ວກະຄິດວ່າອັນນີ້ມັນຄືສິ່ງທີ່ເຮົາຊິຮ່ວມກັນສ້າງການປ່ຽນແປງ. ແລ້ວກະອັນນີ້ເຮົາ ຄວາມຝັນຂອງຂ້າພະເຈົ້າສຸດທ້າຍກໍແມ່ນ ຢາກເຮັດໃຫ້ financial stability ເນາະ ແລ້ວກະສ້າງຄວາມຮ່ວມມື. ບໍ່ໄດ້ແມ່ນຂ້ອຍຊິເຮັດ ແຕ່ຄືຂ້າພະເຈົ້າກໍລົມກັບທາງທ່ານວິໄລສັກເນາະ ອຳນວຍການ Bitquick ນີ້ວ່າ ເອີຍ ຖ້າເຈົ້າເຮັດເລື່ອງນີ້ ຂ້ອຍຊິບໍ່ເຮັດ ແຕ່ຂ້ອຍຈະຂໍເປັນ strategic ກັບ partner ເຈົ້າ ເລື່ອງທີ່ເຈົ້າເຮັດຊຳນານ ຂ້ອຍເຮັດສິ່ງທີ່ຂ້ອຍຊຳນານ ແລ້ວເຮົາກໍ strategic ກັນ ເຮົາ partner ກັນທຸກໆເລື່ອງກັບທຸກໆຄົນທີ່ຢູ່ໃນນີ້ ມັນຈຶ່ງອອກມາເປັນສ້າງການປ່ຽນແປງທາງສັງຄົມໄດ້. ເຮົາພະຍາຍາມ ຂ້າພະເຈົ້າກໍເວົ້າໃນນາມຂອງເປັນອ້າຍເນາະ ຂໍໂທດເດີ້ ເປັນອ້າຍ ແລ້ວກໍແນະນຳນ້ອງທີ່ຢາກມາສ້າງແຮງບັນດານໃຈ ຢາກມາເຮັດ startup ຫຼືຢາກມາລົງທຶນກ່ຽວກັບພວກສາຍອາຊີບ tech ນີ້ ເຮົາຕ້ອງສ້າງການປ່ຽນແປງເນາະ ແລ້ວກໍ partner ສ່ວນຫຼາຍແລ້ວຂ້າພະເຈົ້າເຫັນນ້ອງໆຫຼາຍຄົນນີ້ ເຮົາຈະບໍ່ມີ innovative ຫຼືເຮົາຈະບໍ່ມີໄອເດຍໃໝ່ໆ ສ່ວນຫຼາຍເຮົານະຈະ copy ໄອເດຍ ແລ້ວໝູ່ເຮັດໄດ້ ເຮົາເຮັດໄດ້ ແລ້ວເຮົາບໍ່ໄດ້ບອກວ່າເຮົາແກ້ໄຂບັນຫາໃຫ້ໃຜເລີຍ. ອັນນີ້ມັນເປັນໂຈດທີ່ຍັງບໍ່ຖືກເທື່ອ. ສະນັ້ນ business model ອີ່ຫຍັງຕ່າງໆຂອງຂ້າພະເຈົ້າໃນການທີ່ມາແຊໄອເດຍນີ້ ຂ້າພະເຈົ້າກໍຢາກເນັ້ນຢ້ຳແຕ່ສິ່ງນັ້ນແຫຼະເນາະ. ກະໜ້າຈະໝົດເນາະ. ຂ້າພະເຈົ້າອັນນີ້ເຮັດມາເທ່ໆຊື່ໆເນາະ. ເພິ່ນກໍບອກວ່າ blockchain ຄືເຮືອ ເຮົາຄຳນີ້ກໍແມ່ນສະໝໍ ເຮັດໃຫ້ມັນໝັ້ນຄົງ. ບັດນີ້ເອົາສອງອັນນີ້ມາລວມກັນ ແລ້ວມັນກໍແລ່ນອອກໄປ global ມັນກໍສາມາດ ອັນນີ້ແມ່ນເຮົາເອງກໍເປັນປະເທດນ້ອຍທີ່ມີສະເໜ່. ຄັນເຮົາເອົາສອງຢ່າງນີ້ລວມກັນໄດ້ ເຮົາກໍສາມາດໄປຕະຫຼາດສາກົນໄດ້ ໂດຍທີ່ວ່າເຮົາເອງກໍຍັງຢູ່ບ້ານເຮົາໄດ້ ແລ້ວກໍເປີດຕະຫຼາດໃໝ່ໆ. ອັນນັ້ນແມ່ນສິ່ງທີ່ Easy Go ເຮົາມີຄວາມຝັນເນາະ ແລ້ວກໍຝາກຄວາມຝັນໄວ້ນີ້ໆ ແລ້ວເຮົາກໍມີຄວາມເຊື່ອໝັ້ນ ແລ້ວກໍມີຄວາມສັນຍາທີ່ຈະພັດທະນາໄປຕະຫຼອດເຈົ້າ. ສຸດທ້າຍນີ້ກໍຂໍຂອບໃຈເນາະ ກັບບັນດາທ່ານທີ່ຮັບຟັງ ກໍຄ່ອນຂ້າງຈະກິນເວລາຍາວນານ. ຂອບໃຈຫຼາຍ.